ສະບາຍດີທຸກຄົນເນາະ, ມື້ນີ້ນ້ອງນາງກໍຊິໄດ້ກັບມາເຮັດຄລິບຄືເກົ່າແລ້ວເດີ ເພາະວ່າໄດ້ຮຽນຈົບແລ້ວເນາະ. ນ້ອງນາງກໍຮຽນປະມານ 2-3 ເດືອນນີ້ແຫຼະ ຮຽນອັນນັ້ນເນາະ ຮຽນເສີມສວຍ ຮຽນກ່ຽວກັບເສີມສວຍນີ້ແຫຼະ ຮຽນປະມານ 3 ເດືອນ ກໍຈົບເປັນທີ່ຮຽບຮ້ອຍແລ້ວ. ນ້ອງນາງກໍຊິໄດ້ມາເຮັດຄລິບຄືເກົ່າ ເພາະວ່າບໍ່ໄດ້ເຮັດໄປປະມານ 2-3 ເດືອນເນາະ ກໍຍ້ອນວ່າຄາຮຽນບໍ່ມີເວລາ ກໍເລີຍວ່າບໍ່ໄດ້ເຮັດ. ມາມື້ນີ້ກໍຊິກັບມາເຮັດຄລິບແລ້ວເນາະ. ບໍ່ທັນໄດ້ລືມນ້ອງນາງຕິ? ນີ້ກໍຊິໄດ້ມາເຮັດຄລິບໃຫ້ທຸກຄົນເບິ່ງເລື້ອຍໆເນາະ ເພາະວ່າເຮົາວ່າງແລ້ວ. ໝູ່ຊວນໄປກິນບຸບເຟເນາະ ກໍເລີຍວ່າຖືໂອກາດແບບອັດຄລິບ ເພາະວ່າເຮົາກໍວ່າງແດ່ນະ ກໍເລີຍວ່າອັດຄລິບໄວ້ເລີຍ ອັດຄລິບໃຫ້ທຸກຄົນເບິ່ງເລີຍ. ຕອນນີ້ເຮົາກຳລັງຖ້າໝູ່ມາຮັບເນາະ ເພາະວ່າລົດເຮົາເອື້ອຍເອົາໄປເນາະ ກໍເລີຍວ່າບໍ່ມີລົດ ເພາະວ່າມີລົດຄັນດຽວເນາະ ຍາດກັນກັບເອື້ອຍ ປ່ຽນກັນ ຍາດກັນຂີ່ລົດຢູ່ເນາະ. ສະບາຍດີຕິ? ສະບາຍດີ. ລຸກແຕ່ນອນບໍ່ ຫຼືມາແຕ່ໂຮງຮຽນ? ມາແຕ່ໂຮງຮຽນ. ໜ້າໃຫຍ່ກວ່າເກົ່າເນາະ ບໍ່ເຫັນດົນ. ຈະເລີດອາຫານ. ໄປເຈີກັນຢູ່ຮ້ານຊີ້ນດາດເດີເນາະ. ຕອນນີ້ເຮົາກະຮອດແລ້ວເນາະ ຮອດຮ້ານບຸບເຟແລ້ວ ແຕ່ບໍ່ທັນໄດ້ຈອດລົດ. ຜູ້ຄົນຄືຫຼາຍແທ້. ແຊບບໍ່ແບ? ເຜັດມາກເລີຍ ໝູແຈ່ວເຜັດຂະໜາດ. ໂອ້ຍ ເຊັນກັນນະ ໄດ້ ຍັງຕິດໄວ້ນີ້. ເຮົາຈະມາກິນຫອຍແຄງ. ຫອຍແຄງ. ກເນາະ ທີ່ເຮົາມາກິນບຸບເຟທະເລ ກະແຊບຢູ່ເດ້. ກຸ້ງ ກຸ້ງ. ປີ້ງກຸ້ງໂດນຫຼາຍ ມັນຈົນຫ່ຽວລົງ ຈົນໜ້ອຍເດ້. ເອົາ. ອຸ້ຍ ຫອຍແຄງ. ຮ້ອນ ປາໝຶກເຢີະໆ ຈ້າ. ປາໝຶກ ໂອ້ ຫວານ. ວ້າຍ ຫອຍແຄງ ຫອຍແຄງ ຂີ້ຕົມ. ໂອ້ ມັນກໍເປັນຈັ່ງຊີ້ ຊິລອງຊິມຫອຍ. ຄ້າຍໆຄືຫອຍແຄງ. ຮ້ອນ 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 ຮ້ອນຫຼາຍ ຮ້ອນຫຼາຍ. ບໍ່ ມີໝູ່ເມືອຢູ່ອີ່ຫຍັງເດ້ ມື້ອື່ນແມ່ກູລະຊິໜີແຕ່ເຊົ້າ ແມ່ກູລະຊິໜີແຕ່ເຊົ້າ. ໂອ້ຍ ມັນຊິກັບນຳລາວເນາະ ຂ້ອຍຢ້ານຈັກໜ່ອຍ ຕີນ. ມີໝູ່ເມືອ ຂ້ອຍມີໝູ່ເມືອ. ອ້າ ຮ້ອນ ດົກອີກ. ຈະຢູ່ກັບໃຜ? ຫາໄວ້ຈັກ 20 ຄົນ ຫາໄວ້ຈັກ 20 ຄົນຜູ້ບ່າວ. ເປັນແບບນີ້ບໍ່ກັບກູ? ໂຕນີ້ຈະເປັນຊີ້ນດາກເນາະ. ຮ້ອນ. ຄິດວ່າແຊບສຸດ. ສະແບຈ່າຍແລ້ວຫວາ? ເຊັກບິນແລ້ວເນາະ ເຮົາກໍຊິໄດ້ກັບບ້ານເນາະ ບັດນີ້ເນາະ. ດີເວ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຫວຽດຄືເຈົ້າບໍ່ຈັກ ມັນຈັ່ງເວົ້າໄປເອົາຈັ່ງ ທີ່ຕຸກຊາສີຂຽວ. ເຮົາກໍຊິໄດ້ກັບບ້ານແລ້ວເນາະ ອີ່ມແລ້ວ. ເຮີ້ຍ ເອີ ສ່ຽວ ປິດລະ ຕອນນີ້ເຮົາກໍຊິໄດ້ເດີນທາງກັບບ້ານແລ້ວເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນ້ອງນາງແດ່ເດີ. ເຈີກັນໃໝ່ຄລິບໜ້າເນາະ.